ກວດກາແລ້ວຕິ ພາສປອດອີ່ຫຍັງ ຄົບຖ້ວນ ເອົາ ຄົບຖ້ວນກໍເຂົ້າໄດ້. ເອົ້າ ເນາະ ເຮົາກຳລັງບຸກເບີກທາງ ເຮົາວ່າມັນໄປບໍ່ໄດ້ແລ້ວ ແຕ່ວ່າເຈົ້າຖິ່ນວ່າໄປໄດ້. ເປັນແນວໃດກີຕາ? ໂອ້ຍ ສຸດໆເລີຍເສັ້ນທາງນະ. ບໍ່ແມ່ນຂີ່ນະ ຂ້ອຍນີ້ລອຍຢ່າງດຽວນະ. ດຽວນີ້ກະເວລາກະໃກ້ຊິຄ່ຳແລ້ວ ເຮົາຕ້ອງໄດ້ເລັ່ງເຮັດແພ. ຄັນວ່າບໍ່ມີແພແລ້ວ ຊິໃສ່ມອງບໍ່ໄດ້. ໜັກສຸດຊຸດນີ້ນະ GPS ບອກຜິດ. ເຮົາຫຼົງທາງເມື່ອກີ້. ຫຼັງຈາກທີ່ເຮົາເຮັດແພແລ້ວ ເຮັດຕູບແລ້ວ ດຽວນີ້ເຫຼືອວາລະສຳຄັນທີ່ສຸດ ນັ້ນກໍຄືການໃສ່ມອງ. ເປັນແນວໃດນັ້ນ ພວກເຮົາລຸຍໄປນຳກັນ. ກີນັ່ງກາງເດີ. ນີ້ ສາມຄົນໄດ້ຢູ່ຕິ. ປ່ອຍຕົວນີ້ເດີ. ໄດ້ບໍ່? ຂຶ້ນມານັ່ງຫົວ ຂຶ້ນໄວ້ ຫົວນີ້ນະ. ດຽວນີ້ເຮົາກຳລັງແບ່ງໜ້າທີ່ກັນ ສອງຄົນແມ່ນຜູ້ໃສ່ມອງ ສ່ວນຂ້ອຍແມ່ນເປັນຜູ້ພາຍ. ອັນນີ້ໄມ້ພາຍ ໄມ້ພາຍອັນນີ້ຫາກະເຮັດແລ້ວໆ ໃໝ່ໆ ໝາດໆ ເມື່ອກີ້ເນາະ. ເທ່ຫຼາຍ. ໂອເຄ ເອົ້າ ຂຶ້ນໄດ້ຢູ່. ໃນການຢືນແຕ່ລະຈຸດແຕ່ລະບ່ອນຂອງທຸກຄົນນີ້ຕ້ອງມີຕຳແໜ່ງ ຕ້ອງບາລານກັນ. ຄັນວ່າເຮົາຢືນຜິດຈຸດແລ້ວແພມັນລົ້ມເລີຍ. ອັນນີ້ກໍເປັນຄວາມສາມາດພິເສດ ວ່າແພເຮົານ້ອຍໆ ແຕ່ວ່າຄົນສາມຄົນຢືນໄດ້ ແຕ່ວ່າທຸກຄົນຢືນຕ້ອງຢືນບ່ອນຈຸດເກົ່າ ແລ້ວກໍບໍ່ຕ້ອງຍ່າງໆ ໄປໆ ມາໆ ນີ້ ບໍ່ຊັ້ນນີ້ ໂອ້ ແພລົ້ມ. ຕອນນີ້ສະຫຼັບຕຳແໜ່ງແລ້ວ. ອັນນີ້ວິທີສະຫຼັບຕຳແໜ່ງກໍຕ້ອງຄ່ອງແຄ້ວເດ້. ໄປໆໆ ກູໄປ ມັນກໍໄປ ມັນກໍໄປນຳກັນນີ້ແຫຼະ. ຜິດຈັງຫວະໜຶ່ງ. ປະລົງກະເລງແມ່ ປະແບບນັ້ນມັນກໍ ຈັກໜ້ອຍມັນກໍວັອກລົງ. ໃຈເອງເລີຍ ຄັນຜູ້ອື່ນໃຈແລ້ວຕາຍໂລດ ໄປແລ້ວກັນ. ອັນນີ້ແມ່ນກຳລັງໄປບ່ອນໃໝ່ເນາະ. ເມື່ອກີ້ເຮົາແລ້ວສອງຈຸດແລ້ວ. ແຕ່ຕອນນີ້ເຮົາຄິດ ເຮົາກົດກໍບໍ່ໄດ້ນະ ຄັນນ້ຳໜັກເບົາທີ່ສຸດເລີຍ. ແມ່ນ ຄັນບໍ່ຊັ້ນນີ້ມັນຊິຈົມບາດດຽວເລີຍແຫຼະ. ເຮົາຕ້ອງຄ່ອຍໆເບກ. ເຮົາຊິວາງບ່ອນນີ້ອີກຈຸດໜຶ່ງ ບ່ອນນີ້ອີກຈຸດໜຶ່ງ. ໂອເຄ ຕອນນີ້ສຳເລັດເສັດສິ້ນແລ້ວ ພາລະກິດວາລະຂອງການແຊ່ມອງເນາະ. ດຽວນີ້ກຳລັງຊິກັບໄປຢູ່ແຄມເນາະ ແລ້ວກະຖ້າລຸ້ນເບິ່ງນຳກັນ ຕອນຄ່ຳພວກເຮົາຊິໄປຢາມອີກເທື່ອໜຶ່ງ. ລາງວັນອັນຍິ່ງໃຫຍ່ ຫຼັງຈາກຄວາມເມື່ອຍລ້າທັງໝົດນັ້ນ, ບັນຍາກາດທີ່ສຸດຈະດີ, ອາກາດທີ່ແສນຈະເຢັນ ແລະ ງຽບສະຫງົບ. ອາກາດໂຄດດີເລີຍ. ຫຼັງຈາກຕາເວັນຕົກດິນປຶບ ຄວາມໜາວເຂົ້າມາແທນທີ່ເລີຍ. ທຸກຢ່າງຄືການເຮັດດ້ວຍຕົນເອງ, ເປັນຊີວິດທີ່ແສນງ່າຍດາຍ ແລະ ໄດ້ຢູ່ກັບທຳມະຊາດຢ່າງແທ້ຈິງ. ອັນນີ້ກໍເປັນບັນຍາກາດສົດໆຮ້ອນໆເດີ. ຕອນນີ້ກຳລັງສົດຢູ່ ແຕ່ຈັກໜ້ອຍຫັ້ນໜາວ. ຕອນນີ້ກະໃກ້ຊິຄ່ຳແລ້ວ ປະມານ 5 ໂມງແລ້ວ. ພວກເຮົາກຳລັງຊິໄປຢາມມອງຄັ້ງທີໜຶ່ງ ເພື່ອຈະໄດ້ປາໂຕໜຶ່ງສອງໂຕມາແຕ່ງກິນກ່ອນ. ເຮີ້ຍ ເດ້ໆໆໆໆ ນີ້ ໄດ້ຕົວໜຶ່ງແລ້ວ. ມານ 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 ມານ. ໂອ້ ມື້ນີ້ໄດ້ກິນປາແລ້ວມື້ນີ້ນະ. ໂອ້ ປາຈັດເນາະ. ໂອ້ ປາຈັດໃຫຍ່. ໂອ້ ຫວັງວ່າຊິບໍ່ໄດ້ກິນຜັກແລ້ວມື້ນີ້ນະ. ສຸດຍອດ ສຸດຍອດ ສຸດຍອດ. ຫົວໜ້າເຜົ່າອີກແລ້ວ ທຳມະຊາດ. ເອົາ ສະຫຼຸບຜົນງານກ່ອນ ໄດ້ຈັກໂຕຮອບນີ້? ວ່າ ປາຈັດໜຶ່ງ. ໂອ້ ອັນນີ້ປາຫຍັງ? ປາແຊລມອນ ປາແຊລມອນ ແຊລມອນລາວ. ເອີ ໄດ້ສີ່ໂຕ. ເອີ ເອົາ ອັນນີ້ຂອງແທ້. ເອົາ ມາເດີ ເຈົ້າຖິ່ນເຈົ້າຖານເດີ ກິນໝາກກິນໝານເດີ. ແສງຕາເວັນຄ່ອຍໆລັບຂອບຟ້າ, ຄວາມມືດເຂົ້າມາແທນທີ່ ຄືມື້ຄ່ຳທີ່ອາດຈະລືມບໍ່ລົງ. ຄວາມຮູ້ສຶກຄືໄປຮອດແລ້ວບໍ່ຢາກກັບເລີຍ. ການເດີນທາງຄັ້ງນີ້ໄດ້ສອນໃຫ້ເຮົາຮູ້ວ່າ ເສັ້ນທາງທີ່ດີທີ່ສຸດມັກຈະຍາກທີ່ສຸດ. ບ່ອນທີ່ລຳບາກມັນຈະສອນໃຫ້ເຮົາແຂງແກ່ງ ແລະ ຄວາມງາມຂອງທຳມະຊາດມັນຈະເຕີມເຕັມຄວາມສຸກທຸກຫ້ອງຫົວໃຈ. ຄືນໜຶ່ງໃນປ່າ ແຕ່ຄືປະສົບການຕະຫຼອດຊີວິດ.